ຊື່ແນວໃດນີ້ ເຈົ້າຊື່ແນວໃດອີ່ຫຼ້າ? ຊື່ນາງຕຳ. ຮະ? ນາງຕຳ. ຫຍັງເກາະ? ນາງຕຳ. ນາງເຕີມ. ເຕີມຫຼາຍຫຼືເຕີມໜ້ອຍ? ເຕີມໜ້ອຍ ເຕີມຫຼາຍ. ຮະ? ເອີຍ ລາວມັກຕຳເນາະ ເນາະ. ຕຳ ຕຳຫຼາຍ ແລ້ວກໍຕຳເນາະ. ເອີ ເຕີມຫຼາຍຫຼືເຕີມໜ້ອຍນີ້? ເຕີມຫຼາຍ. ແຮງເພິ່ນຊິໄດ້ເນາະ ແດດນີ້. ສະບາຍດີທຸກຄົນເນາະ ຕອນນີ້ເຮົາກຳລັງຊິໄດ້ເດີນທາງໄປເຂດຜາບັງ ເມືອງເຊໂປນ ແຂວງສະຫວັນນະເຂດ ແຕ່ວ່າເສັ້ນທາງມັນກໍຄ່ອນຂ້າງຈະຍາກໜ້ອຍໜຶ່ງ ໃນໄລຍະການເດີນທາງນີ້ ໂອ້ ກໍຖືວ່າຄ່ອນຂ້າງຈະໄກເດ້ທຸກຄົນເອີຍ. ເສັ້ນທາງກໍກຳລັງແປງ ທີ່ຝຸ່ນນີ້ກໍບໍ່ແມ່ນຫຍັງດອກ ມັນຝຸ່ນນຳເພິ່ນແປງລົດນີ້ແຫຼະ. ອີກປະມານເດືອນສອງເດືອນ ເສັ້ນທາງອາດຈະສະດວກສະບາຍກວ່ານີ້. ເຂດນີ້ເປັນເຂດທີ່ພູເຂົາງາມ ຜູ້ສາວງາມ ຫຼາຍອັນຫຼາຍຢ່າງ ວັດທະນະທຳຍັງດັ້ງເດີມຢູ່. ອັນນີ້ກະເປັນລົດກຳລັງກໍ່ສ້າງຖະໜົນຫົນທາງ. ດຽວຈັ່ງໃດເຮົາໄປເບິ່ງນຳກັນ ທາງທຸລັກທຸເລໜ້ອຍໜຶ່ງກະອົດເອົາເນາະພີ່ນ້ອງເນາະ. ຖາມເພິ່ນກຳລັງຖາມ ມາແຕ່ບໍ່ເຄີຍ ບໍ່ໄດ້ຖາມມາ. ຜູ້ຢູ່ເທິງກັນເລີຍ ຫົວຄືເປັດເລີຍ ກາບ ກາບ ກາບ. ເອີ ຜູ້ຢູ່ເທິງນະຫົວຄັກເລີຍ. ບໍ່ເປັນຫຍັງຕິ ບໍ່ໄດ້ມາຫຍັງຕິ. ເອົ້າ ບັດນີ້ບ່າວສາທິດຂຶ້ນໄປຖາມແລ້ວ. ບໍ່ ອີ່ຫຼ້າ ອີ່ຫຼ້າຖາມແດ່ ມອມ ມອມ ມອມ. ບໍ່ໄດ້ເປັນຫຍັງດອກ. ເຈົ້າ ໂອ້ຍ ຜິດຮີດແລ້ວ ເຈົ້າໄດ້ຢູ່ບ້ານເຂົາເຈົ້າເລີຍແຫຼະ. ບໍ່ນ້ອງຫຼ້າ ເຂົາເມືອແຕ່ດົນແລ້ວບໍ່? ດົນແລ້ວ. ເອົ້າ ລູກລາວກໍເມືອບໍ່? ລູກລາວນະເມືອບໍ່? ເມືອແລ້ວ. ລູກກໍເມືອ. ຜົວເດ້ສະ ຜົວກໍເມືອບໍ່? ບໍ່ມີຜົວ. ຍັງນ້ອຍບໍ່ມີຜົວ. ບໍ່ ອັນໂຕແມ່ ໝູ່ກັນກັບພວກເຈົ້າບໍ່? ແມ່ມັນ ແມ່ກັບໂຕແມ່ນັ້ນນະ ໂຕອ້າຍຖາມນະ. ບໍ່ ອີ່ຫຼ້າ ນາງນ້ອຍກັບເຈົ້າເປັນໝູ່ກັນບໍ່? ໂດຍ. ເອີ ລາວຮູ້ແລ້ວ ລາວຮູ້ແລ້ວ. ຮູ້ຈັກຄືວ່າຢູ່ຕິ ຮູ້ຢູ່ບໍ່? ເຄີຍເຫັນຢູ່ບໍ່? ເຊັດ ບັດນີ້ຂໍຂຶ້ນເດີ. ເອີ ບໍ່ ອີ່ຫຼ້າ ມາເບິ່ງເຮົາຖາມກ່ອນ ອີ່ຫຼ້າ ແລະສະຫຼຸບແລ້ວນີ້ເຂົາໄດ້ລະວັງຫັກ ຫັກຢູ່ບໍ່ນີ້? ເຮືອນໃຜນີ້? ເຮືອນຜູ້ໃດນີ້? ເຮືອນຜູ້ນີ້. ເຮືອນຜູ້ນີ້. ມັນຊິຫັກຢູ່ບໍ່ອີ່ຫຼ້າ? ອ້າຍຢືນກັບອ້າຍໃຈນີ້. ມັນບໍ່ຫັກ. ຮະ? ມັນບໍ່ຫັກ. ບໍ່ຫັກດອກ. ສະແດງວ່າມັນກໍຫັກຢູ່. ເອົ້າ ບໍ່ ອ້າຍຖາມຊື່ ໂອ້ຍ ເຂີນແນ່ໆ ນ້ອງສາວເອີຍ. ອ້າຍມາຖາມທາງ. ອ້າຍມາຖາມທາງ. ອ້າຍກໍແຄ່ຄົນຖາມທາງ. ບັດນີ້ຫາ ຄື ນອນເຢັນຄັກເນາະ. ບໍ່ອີ່ຫຼ້າ ນອນເຢັນຄັກ. ແລ້ວພີ່ນ້ອງເອີຍ ເຈັບຄໍໜຶ່ງ. ແລ້ວລາວເມືອນີ້ ລາວເອົາລູກເມືອເບິດເລີຍ? ບໍ່ ມັນຢູ່. ຜູ້ໃດຢູ່ລູກລາວ? ຄົນໃດຢູ່? ເອົ້າ ປົບເຂົ້າໄປໃນແລ້ວບັດນີ້ ກຳລັງຖາມຈະເວົ້າຫົວຕິໂຕ. ເອີ ບໍ່ ເຂົາເມືອດົນລະບໍ່? ດົນແລ້ວ. ດົນລະ ເອີ ດົນແລ້ວເນາະ. ບໍ່ ບັດນີ້ຫາ ເຂົາມາຈັກມື້ເຂົາມາ? ເບິ່ງນີ້ນ້ອງສາວ ຈັບໂທລະສັບໃຫ້ໄວ້ລະ. ຄັກເລີຍເນາະ ບໍ່ ສາວມີແຕ່ຄົນງາມເລີຍ. ເບິ່ງ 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 ຖາມວຽກກັນເບິ່ງ. ອີ່ຫຼ້າ ນັ່ງ ອີຫຍັງ ໝູ່ເຈົ້າເຂົາເປັນອີຫຍັງອັນນີ້ ຄືພາກັນຫົວເບິດ? ມັນເຂີນ. ມັນເຂີນ ສ່ຽວ ມັນເຂີນເວີຍ. ຢ້ານກ້ອງ. ອ້າວ ກ້ອງ ໂອ້ຍ ບໍ່ເປັນຫຍັງ. ບໍ່ ແລ້ວບັດນີ້ນະ ລາວກັບຜົວນີ້ ຜົວລາວກໍເມືອນຳບໍ່? ຜົວເຂົາເມືອ. ຜົວນາງນ້ອຍ ບໍ່ ພໍ່ນາງນ້ອຍ. ພໍ່ ເອີ ບໍ່ລະ ພໍ່ ຜົວນັ້ນນະ ຜົວແມ່ນ້ອງລອຍນະ. ເອີ ຢູ່. ຢູ່ບໍ່? ເອີ. ແມ່ມັນກໍເມືອບໍ່? ແມ່ມັນບໍ່ ມັນຢູ່. ເມື່ອກີ້ນີ້ເມືອ. ເອົ້າ ວ່າຫາວ່າແມ່ເມືອ. ຜູ້ໃດຮູ້ກະແທ້ນີ້ ຜູ້ໃດຮູ້ນີ້? ແລ້ວ ມັນຢູ່ໃນເຮືອນ. ແລ້ວຫຍັງວະ ລາວຢູ່ເຮືອນບໍ່? ໂດຍ. ເອີ ເອົາ ນາງລອຍ ປົກກະຕິເຂົາມານີ້ ເອີ ຫຍັງວະ ເອີ ນາງນະ ປົກກະຕິເຂົາມາ ເຂົາຊິມາຫຼິ້ນເຮືອນເຈົ້ານີ້ແມ່ນບໍ່? ໂດຍ. ໂອ້ ເອີ ໝູ່ກັນເດ້. ໝູ່ກັນເບິດເລີຍບໍ່? ໝູ່ນາງໆເບິດເລີຍບໍ່ນີ້? ໂດຍ. ເອົາ ຢູ່ນີ້ຄືມີສັນຍານໂທລະສັບ? ມີບໍ່ສັນຍານຢູ່? ບໍ່ມີ. ບໍ່ມີ. ເອີ ແລ້ວບັດນີ້ ເອົາ ພວກເຈົ້າຫຼິ້ນແນວໃດບໍ່ມີສັນຍານ? ຂຶ້ນພູ. ຂຶ້ນພູ. ຂຶ້ນໄປເອົາສັນຍານຢູ່ພູ. ເອີ ໄກບໍ່ຂຶ້ນພູ? ບໍ່ໄກ. ຈັກ ຄ່ອຍ ບໍ່ເອີຍ ຈັກຊົ່ວໂມງຍ່າງ? ຈັກ 5 ນາທີ. 5 ນາທີພຸ້ນ. 5 ນາທີ. ຂຶ້ນໄປທາງໃດນະ? ທາງ ບໍ່ໄກບໍ່? ຂີ່ລົດໄປ ຍ່າງໄປ? ຄັນເຮົາຂຶ້ນໄປນີ້ມີສັນຍານແລ້ວເນາະ. ໂດຍ ສະຖິດ ເອີຍ ມາພີ້ແມ່ ໄປບໍ່ຂຶ້ນພູ ເພາະວ່າຄັນຂຶ້ນພູນີ້ມີສັນຍານໂທລະສັບ. ເຮົາຮູ້ຈັກແລ້ວວ່າເຂົານ້ອງນີ້ເປັນໃຜ ເຮົາຮູ້ແລ້ວ ເຮົາຮູ້ຈັກແລ້ວ. ເອີ ຂ້ອຍວ່າຢູ່ສະເພາະບໍ່ເຫັນເຮີ້ຍ. ອ້າຍບໍ່ຢາກເຊື່ອ. ຂ້ອຍ ເວລາຂ້ອຍແຊັດມາຫານາງນາງນະ ໃຈ ຂ້ອຍແຊັດມາຫານາງນາງ ເຂົ້າມາຫາແມ່ເພິ່ນກັບເພິ່ນນະ ຄືລາວມັກຢູ່ກັບຫຼາຍໆຄົນນີ້ ສະແດງວ່າຢູ່ກັບຊຸເຈົ້ານີ້. ໂດຍ. ໂອ້ ເວລາແຊັດມາເທື່ອຍົວເຍຍ ຍົວເຍຍ ຍົວເຍຍຢູ່. ຊື່ແນວໃດນີ້ ເຈົ້າຊື່ແນວໃດອີ່ຫຼ້າ? ຊື່ນາງຕອມ. ຮະ? ນາງຕອມ. ຫຍັງເກາະ? ນາງຕອມ. ນາງເຕີມ. ເຕີມຫຼາຍຫຼືເຕີມໜ້ອຍ? ເຕີມໜ້ອຍ ເຕີມຫຼາຍ. ຮະ? ເອີຍ ລາວມາມັກຕຳເນາະເນາະ. ຕຳ ສະບາຍ ແລ້ວກໍຕຳເນາະ. ເອີ ເຕີມຫຼາຍຫຼືເຕີມໜ້ອຍນີ້? ເຕີມຫຼາຍ. ເຕີມຫຼາຍ. ໂອ້ ເຕີມບໍ່? ຍັງເຕີມຫຼາຍ ເຕີມຫຼາຍ ເຕີມໜ້ອຍເອີຍ. ຍັງເຕີມຫຼາຍຜູ້ສາວ ຢອກຜູ້ສາວ. ໄປໄດ້ໄໝ? ນັ່ງນຳໄດ້ບໍ່? ເອີ ເຂົ້າໄປນັ່ງໃນເລີຍ ໃຫ້ໂຕ. ຮຽນຢູ່ບໍ່? ພວກໂຕຍັງຮຽນຢູ່ບໍ່ນີ້? ບໍ່. ບໍ່ໄດ້ຮຽນແລ້ວ. ກຣີດຢາງ. ກຣີດຢາງ. ໄດ້ເດືອນເທົ່າໃດກຣີດຢາງນີ້ລະ? ເດືອນ 3 ລ້ານນີ້ແຫຼະ. ເດືອນໜຶ່ງ 3 ລ້ານ. ໂດຍ. ໂອ້ ທາງນີ້ເຂົາເຈົ້າມີວຽກເຮັດໃດ໋ ກຣີດຢາງພາລາ ເດືອນໜຶ່ງ 3 ລ້ານ. ເຈົ້າກໍມາຫາ ກໍມາທີ່ກຣີດຢາງບໍ່? ໂດຍ. ອັນລະ ສາມສີ່ຄົນ ອັນຢູ່ທາງໃນນະ ສາມສີ່ໂຕນະ ຊື່ແນວໃດນະ? ເອີ້ນໂຕບໍ່ ຫຼືເອີ້ນແນວໃດ? ຊື່ດຳ ຊື່ໂທນ ອະລວຍ. ອີຫຍັງເກາະ ຊື່ຫຍັງ? ອະນວຍ. ໂດຍ. ຄົນໃດຊື່ອະນວຍ? ຄົນ ຄົນນັ້ນຊື່ອະນວຍ. ນີ້ ໂຕນີ້ຊື່ດຳ ໂຕນີ້ຊື່ສະຫວັນ. ຄົນໃດຊື່ດຳ? ນີ້ດຳ. ໂອ້ ອັນນີ້ກໍຄືເປັນໝູ່ນາງໆນະພີ່ນ້ອງເອີຍ ກໍຄືເຮົານີ້ກໍຄືມາຖ່າຍຄລິບແລ້ວເຮົາມາແວະ ວ່າຊິມາແວະຖາມເຂົາເຈົ້າວ່າເພິ່ນຍັງຢູ່ບ້ານຢູ່ບໍ່ ພີ່ນ້ອງເອີຍເນາະ. ຊຶ່ງກໍຄືເຫັນໝູ່ນ້ອງກໍເລີຍມາແວະຖາມເລີຍເນາະພີ່ນ້ອງ. ອັນນີ້ກໍຄືພວກເຈົ້າຢູ່ນີ້ກໍຢູ່ກັນເປັນໝູ່ແບບນີ້ເລີຍເນາະ? ໂດຍ. ຄັກເນາະ. ຢູ່ບ້ານທີ່ເຈົ້ານີ້ເຮັດໄຮ່ ເຮັດນາອີ່ຫຼະ? ເຮັດໄຮ່. ເຮັດໄຮ່. ໂດຍ. ເອີ ເຮັດໄຮ່ເຮັດສວນເນາະ. ໄດ້ເຂົ້າຫຼາຍບໍ່ປີໜຶ່ງ? ບໍ່ ຫ້າກະສອບຊື່ ໆ. ຫ້າກະສອບຊື່ ໆ. ໂດຍ. ໂອ້ຍ ເວົ້າແຕ່ອີ່ຕົນເດີໃຈ. ເວົ້າອີ່ຫຼີນີ້ຫ້າກະສອບ? ໂດຍ ເວົ້າອີ່ຫຼີ. ອ້າວ ມັນຄືໄດ້ໜ້ອຍແທ້ວະ? ມັນຄືໄດ້ໜ້ອຍແທ້ນາງ? ຂ້ອຍບໍ່ມີດິນເດ້. ອ້າວ ໂອ້ ແລ້ວດິນເຈົ້າໄປໃສໝົດ? ເຮັດບໍ່ຫຼາຍ. ບໍ່ມີ. ແຕ່ເກົ່າກໍບໍ່ມີບໍ່? ໂດຍ. ເອີ ແລ້ວເຮືອນເຈົ້າຢູ່ໃສ ເຮືອນເຈົ້າ? ຢູ່ທາງລຸ່ມ. ທາງເຮືອນນັ້ນຜົວແມ່ນາງລອຍນະບໍ່? ບໍ່ ນີ້ເດ້. ຢູ່ລຸ່ມນີ້ ໃກ້ໆນີ້. ທາງລຸ່ມນີ້. ເອີ ແລ້ວກາງຄືນນີ້ພວກເຈົ້າພາກັນມານອນບ່ອນດຽວກັນບໍ່? ບໍ່ ຂ້ອຍນອນຢູ່ເຮືອນຂ້ອຍເອງ. ອໍ ນ້ອງນອນຢູ່ເຮືອນນ້ອງເອງ. ແຕ່ສ່ວນຫຼາຍກໍມານອນລວມກັນແຫຼະເນາະ. ກາງຄືນມາປະມານແລງໆແຫຼະ ມາຫຸ້ມກັນຢູ່ນີ້ບໍ່? ໂດຍ. ເອີ ມາຫຼິ້ນຊື່ໆ ແບບເຮົາກຣີດຢາງເດ້. ເອີ ຈັກໂມງຫາຊິໂຕໄປກຣີດຢາງ? 1. ຈັກໜ້ອຍນີ້ກໍໄປບໍ່ນີ້? ບໍ່ 1 ໂມງກາງຄືນ. ຮະ? 1 ໂມງກາງຄືນ. ໄປນະ ໄປກຣີດຢາງນະ 1 ໂມງກາງຄືນ. ໂດຍ. ເອົ້າ ຄືເຮັດວຽກກາງຄືນວະ? ກຣີດກາງຄືນນະ. ກຣີດກາງຄືນ ກຣີດກາງຄືນບໍ່? ກາງເວັນລະເກັບ. ອາກາດມັນເຢັນເດ້. ເອີ ຊື່ວ່າໄດ້ເງິນເດືອນ 3 ລ້ານໝົດເລີຍບໍ່ນີ້ນະ? ບໍ່ ຕາມໄດ້ຫຼາຍ ຕາມໄດ້ໜ້ອຍເດ້. ອໍ ຂາຍເປັນໂລ. ສ່ວນຫຼາຍໄດ້ 2 ລ້ານ 5. ເອົ້າ ແລ້ວໂຕຄືໄດ້ 3 ລ້ານຊະ? ຂ້ອຍດຸ ຢາງຫຼາຍ ຢາງໜ້ອຍແບບນັ້ນ. ຂ້ອຍດຸກ່ອນໝູ່ເນາະ. ແລ້ວຢູ່ບ້ານທີ່ໂຕນີ້ ຄ່ຳໆມາເຂົາໄປອາບນ້ຳຢູ່ໃສ? ອາບນ້ຳຢູ່ນ້ຳຫ້ວຍ. ນ້ຳຫ້ວຍໄກບໍ່? ບໍ່ໄກ. ເອີ ອັນນີ້ ຊື່ຫຍັງເກາະເຈົ້ານະ? ອັນນີ້ເຈົ້າຂອງເຮືອນເນາະ. ນີ້ໃຊ່ວ່າຄົນເຈົ້າຂອງເຮືອນ. ເອີຍ ໄໝ້ບໍ່? ນະເອີຍ ເຂົາບໍ່ໄໝ້ດອກ ມັນຜິດຮີດເດ້. ຊິເອົາຜົວແລ້ວບໍ່? ຄົນໃດຊິເອົາຜົວກ່ອນໝູ່ນີ້? ນີ້ໆ ສີ່ຫ້າຄົນນີ້. ຂ້ອຍບໍ່ໄດ້ເອົາຜົວ ໂຕນີ້ເອົາຜົວ. ອ້າວ ໂຕນີ້ ມັນຢອກຊື່ໆນະ. ໂອ້ ເຈົ້າຢາກຫົວ. ເອີ ເດືອນໃດຫະ? ຢອກ. ເດືອນໃດຫະ? ເດືອນໃດກໍເອົາຫົວ? ຍັງບໍ່ໄດ້ເອົາ. ມັນຢອກຊື່ໆນະ ແບບໝູ່. ອໍ ເດີ ເຈົ້າ ຄົນທີ່ເອົາໃນເຈົ້ານີ້ ອັນນັ້ນທີ່ຢອກກັນຊື່ໆເນາະ. ເອີ ຄົນທີ່ເອົາໃນເຈົ້າເອົາເນາະ. ບໍ່ ເຂົາຢອກເຮົານີ້ເດ້. ເອີ ວ່າເຈົ້າເອົາອີ່ຫຼີ. ບໍ່ ເຂົາຢອກເຮົານີ້ ບໍ່ ມັນ ຖືກແລ້ວ ເຈົ້າເວົ້າຖືກແລ້ວ ໝູ່ຢອກເຮົາຖືກແລ້ວ. ເອີ ບໍ່ອີ່ຫຼ້າ ເວລາພວກເຈົ້າແຊັດກັບຜູ້ບ່າວນີ້ ອ້າຍຂໍຖາມແດ່ ໄປແຊັດຈັ່ງໃດນີ້? ຂຶ້ນໄປພູພຸ້ນ? ໂດຍ. ຂຶ້ນໄປພູແລ້ວຈັ່ງແຊັດຫາຜູ້ບ່າວໄດ້? ໂດຍ. ໂອ້ ຄັນຢູ່ນີ້ນີ້ແຊັດບໍ່ໄດ້? ແຊັດບໍ່ໄດ້ ບໍ່ມີສັນຍານ. ສົມມຸດແຊັດຫາກັນແລ້ວ ບັດນີ້ຜູ້ໜຶ່ງບໍ່ຕອບ ຊິບໍ່ຄຽດກັນແທ້ບໍ່? ບໍ່ມີຜູ້ບ່າວເດ້. ໂອ້ ບໍ່ມີບໍ່? ບໍ່ເວີຍ ແຖວບ້ານເຂົາເຈົ້ານີ້ ເຮົາວ່າ ເຂົາເຈົ້າແບບເລີ່ມໃຫຍ່ຊ່ຳໜຶ່ງ ເຂົາເຈົ້າກໍເລີ່ມມີຄອບຄົວແລ້ວໃດ໋. ບ້ານທີ່ເຈົ້ານີ້ ຊ່ຳທີ່ເຈົ້ານີ້ເລີ່ມຢາກເອົາຜົວໄດ້ເນາະ. ບໍ່. ຊ່ຳໃດເຂົາເອົາຜົວບ້ານເຈົ້ານີ້? ຊ່ຳນີ້. ຊ່ຳນີ້ ເຊັດ. ເບິດໃນນີ້ຜູ້ໃດກຳລັງຊິເອົາຜົວນີ້? ເບິດໃນນີ້ ຈັກເບິດບໍ່ຊື່ ຜູ້ໃດກຳລັງຊິເອົາ? ມັນຫຍອກ ເຈົ້າຊື່ ມັນຫຍອກຊື່ ມັນບໍ່ໄດ້ຫຍອກ ມັນເວົ້າແທ້ ນ້ອງຕະຫຼົກນ້ອງແທ້ ບໍ່ໄດ້ຢູ່ ແລະ ບໍ່ ແລະຢູ່ບ້ານທີ່ເຈົ້ານີ້ ຄ່າດອງເຂົາແພງບໍ່? ເວລາແບບເຂົາເຮັດງານດອງເຮັດຫຍັງນີ້ຢູ່ພີ້? ບໍ່ແພງ. ບໍ່ແພງ. ຄ່າດອງເຂົາເຮັດປະມານຈັກລ້ານຄ່າດອງ? ຜູ້ກໍໄດ້ຫຼາຍ 15 ລ້ານ ຜູ້ມັນກໍບໍ່ມີກໍ 10 ລ້ານ. 10 ລ້ານ. ໂອ້ ອັນນີ້ແບບຮີດທີ່ເຈົ້ານີ້ກິນງົວບໍ່ ຫຼືກິນຄວາຍ? ກິນງົວກິນໝູກໍໄດ້. ກິນງົວກິນໝູ ແຕ່ບໍ່ໄດ້ກິນຄວາຍ. ໂດຍ. ກິນງົວກໍໄດ້ ກິນໝູກໍໄດ້. ຍາມນີ້ລະວ່າ ຍາມນີ້ນະ ມີດອງຢູ່ບ້ານເຈົ້າບໍ່? ມີ. ມື້ໃດດອງ? ແຕ່ເຂົາເອົາໝົດ ເຂົາແຕ່ງໝົດເລີຍເດ້. ໂອ້ ເຂົາແຕ່ງໝົດ. ເວລາງານດອງນີ້ ເຂົາເຈົ້າກໍໄປຈ້າງຕູ້ຈ້າງຫຍັງມາລົງຄັກແນ່ບໍ່? ບໍ່ມີເດ້ ບາງຄົນກໍບໍ່ມີ ບາງຄົນກໍມີ. ເບິ່ງນີ້ພີ່ນ້ອງເອີຍ ເບິ່ງພໍ່ເຖົ້າເຮັດຫຍັງແລ້ວເມຍລາວນີ້ ແນະນຳຂອງຄັນ ອັນນັ້ນ ນັ້ນເນາະ ບໍ່ຮູ້. ຊື່ອີ່ຫຼ້ານັ້ນໃດ ຊື່ເຈົ້າ? ຊື່ນາງເຕີມ. ເຈົ້າອາຍຸຈັກປີ ນາງເຕີມ? 15. 15 ປີ. 15 ປີ. ສາວເຕີມບໍ່? ໂດຍ. ແລະດຽວນີ້ກໍບໍ່ໄດ້ຮຽນເລີຍບໍ່ໂຕນະ? ບໍ່. ອອກເລີຍ? ອອກເອົານ້ອງ. ອອກເອົານ້ອງ. ມີໃຜໄດ້ເຂົ້າໂຮງຮຽນບໍ່ໃນນີ້? ບໍ່ມີ. ບໍ່ມີ. ຖືວ່າຮຽນຈົບໄປແລ້ວເນາະ? ບໍ່ໄດ້ຮຽນເລີຍ. ອ້າວ ບໍ່ໄດ້ຮຽນເລີຍ. ບໍ່ໄດ້ຮຽນຊ້ຳເລີຍ. ບໍ່ມີໜັງສືເລີຍບໍ່? ເອົາ ບັດຖ້າແຊັດເດ້ຊະ ແຊັດກັບໝູ່ກັບຄູ່ ແຊັດແນວໃດ? ທັກສຽງເອົາ. ສົ່ງສຽງເອົາ. ໂດຍ. ຄັນສົມມຸດເຂົາຂຽນໜັງສືມາເດ້ຊະ ເຮັດຕອບເປັນແນວໃດບັດນີ້? ທັກສຽງມາແດ່. ບໍ່ ຄັນເຂົາ ອັນ ຂຽນໜັງສືມາຫາແລ້ວ ເຈົ້າຊິເວົ້າແນວໃດບັດນີ້? ຜູ້ບ່າວກໍບໍ່ເປັນກັນ. ຂ້ອຍບໍ່ຮູ້ໜັງສື. ທັກສຽງມາແດ່ ຂ້ອຍບໍ່ຮູ້ໜັງສື. ແຕ່ທຳນອງນັ້ນເລີຍ ເຄີຍສ່ຽວ ເຄີຍເລີຍ ຂ້ອຍອ່ານໜັງສືບໍ່ເປັນເຮົານີ້ນະ ຂ້ອຍອ່ານໜັງສືບໍ່ເປັນ ຈະສົ່ງສຽງມາໄດ້ບໍ່ ຫຍັງທຳນອງນີ້ນະ. ເຮົາກໍເປັນ ສົມມຸດວ່າລົມໂທລະສັບກັບຜູ້ບ່າວ ຂ້ອຍມັກເຈົ້າເດີ ໝູ່ກໍໄດ້ຍິນນະ ແບບນັ້ນຊະ ທັກສຽງອະ. ຢູ່ໃກ້ ໆ ຢູ່ໃກ້ໆກັນ. ຍັບອອກບໍ່? ໂດຍ ຢູ່ໄລຍະ ເຮົາຄິດຮອດໂຕຈົນໄຫ້ແວ້. ວ້າວເດ້. ໂຕບໍ່ໂທ ເຮົາຄິດຮອດໂຕຈົນໄຫ້ແຮງລະ. ປົກກະຕິນີ້ຜູ້ບ່າວບ້ານໃດມັກມາເອົາເມຍຢູ່ບ້ານທີ່ເຈົ້ານີ້? ບ້ານຫຍັງ? ປົກກະຕິນີ້ບ້ານໃດ? ບໍ່ອີ່ຫຼ້າ ປົກກະຕິຄົນມາເອົາເມຍບ້ານເຈົ້ານີ້ເປັນຄົນບ້ານໃດຫຼາຍທີ່ສຸດ ໄວລຸ້ນນະ? ໄວລຸ້ນ. ບ້ານໃດທີ່ມັກມາເອົາເມຍຢູ່ບ້ານນີ້? ເປັນແບບນີ້ເນາະ ແກ້ງຄຶບ. ໂດຍ. ແກ້ງຄຶບຢູ່ໃສວະ ເຊໂປນນີ້ລະວະ? ບໍ່ແມ່ນ ທາງແວ່ຢູ່ບ້ານ ຢູ່ເມືອງວິລະ. ບ້ານໂພນໄຮ ບ້ານແກ້ງຄຶບນີ້. ສ່ວນຫຼາຍເຂົາມັກມາເອົາເມຍບ້ານນີ້. ໂດຍ. ເວລາທີ່ມີງານດອກງານດອງນີ້ ຢູ່ພີ້ນະ ເຂົາເຮັດຊອງບັດເຊີນບໍ່ ຫຼືວ່າເຂົາໄປບອກແຕ່ລະເຮືອນຊື່? ເຂົາບອກແຕ່ລະເຮືອນ. ແບບບໍ່ມີເງິນເດ້. ເຂົາໄປເລົ່າເອົາບໍ່? ໂດຍ. ເຂົາໄປເລົ່າຊື່ເນາະ. ໄປບອກໄປກ່າວກັນແບບຄົນຮູ້ຈັກ. ມີງານດອງຢູ່ບ້ານເຈົ້ານີ້ ເປັນງານດອງເອື້ອຍບໍ່ ເປັນອັນນີ້ບໍ່ ພີ່ນ້ອງນີ້ ເຂົາຕ້ອງແຕ່ງຜູ້ໃດຜູ້ໜຶ່ງໄປເລົ່າບໍ່? ຫຼືວ່າແບບວ່າເຮົາເຮັດງານແຫຼະ ຄືອ້າຍເຄີຍເຫັນນະ ບາງບ່ອນນະ ເຂົາບອກໜ້ອຍດຽວແຫຼະ ໃຜຢາກມາກໍມາຈັ່ງຊີ້ນະ. ບໍ່ແມ່ນ ແມ່ນ ເຂົາບອກເດ້. ບອກແຕ່ລະເຮືອນ. ເຂົາບອກແຕ່ລະເຮືອນ. ໃຜຊິຈູ? ຂ້ອຍຊິເມືອ. ຮະ? ຂ້ອຍຢາກກິນເຂົ້າ. ເຈົ້າຢາກກິນເຂົ້າ? ຈັກໜ້ອຍຈັ່ງເມືອ ຢູ່ກ່ອນແປັບໜຶ່ງ. ຢູ່ໃສເຮືອນນ້ອງ? ໃສເຮືອນນ້ອງ? ຢູ່ລຸ່ມ. ໄດ້ຫຍັງກິນເຂົ້າມື້ນີ້? ກິນຜັກ. ກິນຜັກກັບຫຍັງມື້ນີ້? ຜັກກັບໜໍ່ໄມ້. ຜັກກັບໜໍ່ໄມ້. ໂອ້ ໄດ້ຜັກກັບໜໍ່ໄມ້ກິນ. ບໍ່ຮູ້ຈັກແລ່ນ ຈັກນ້ອງຂ້ອຍກິນໝົດແລ້ວ. ອ້າວ ຂ້ອຍໄປຫຼິ້ນເດ້. ເບິ່ງ ໄດ້ຊິເອົາເງິນໄປໃຫ້ໄປຊື້ໝີ່ກິນເດີ. ນັ້ນ ອ້າຍຊິເອົາເງິນໄປໃຫ້ຊື້ໝີ່. ເອົາໝີ່ເຮົາກໍໄດ້. ອ້າຍໃຈຊິເອົາເງິນໃຫ້ນ້ອງໄປຊື້ໝີ່ຊື້ໄຂ່ມາກິນນະ 10 20 ພັນ. ຄ່າອັນນັ້ນເນາະ. ຄ່າເຮັດໃຫ້ອົດເຂົ້າ. ເຮັດໃຫ້ອົດເຂົ້າ. ເຮົາກໍຊິສົມທົບນຳມາໃຫ້ນ້ອງຄືກັນ. ເບິ່ງເງິນກ່ອນເວີຍເນາະ ໃຫ້ເອົາໃຫ້ນ້ອງປະມານ 20 ພັນເນາະເຮີ້ຍ. ຮະ? ເຕີມ ເຕີມ. ຊື້ເຕີມ. ເອົາ ອັນນີ້ອ້າຍໃຫ້ເຈົ້າ 20 ພັນ. ເຈົ້າ. ອ້າຍໃຫ້ ອັນນີ້ຂອງອ້າຍໃຈຕ່າງຫາກ. ເຈົ້ານະຫາກໍມາແຕ່ກຣີດຢາງແມ່ນບໍ່? ໂດຍ. ກຣີດຢາງປະມານ ມາຈັກໂມງ ມາແຕ່ກຣີດຢາງນີ້? ໜຶ່ງ. ບໍ່ ມາຕອນແບບກັບມາເຮືອນນະ ກຣີດຢາງກັບມາເຮືອນ. ປະມານ 6 ໂມງ ປະມານ 7 ໂມງນັ້ນແຫຼະ. 7 ໂມງເຊົ້າ ມາແລ້ວຍັງບໍ່ໄດ້ກິນ ບໍ່ທັນກິນເຂົ້າ. 6 ໂມງເຊົ້າ 7 ໂມງເຊົ້າ. ໂດຍ. ແລ້ວມານັ່ງຫຼິ້ນນຳໝູ່ເລີຍ. ເອົາໄປຊື້ໝີ່ເດີ ນີ້ໄດ້ຫຼາຍເດີ. ແບບມາແຕ່ກຣີດຢາງ ຍັງບໍ່ໄດ້ກິນເຂົ້າເລີຍໄດ໋. ແລະບັດນີ້ສະຫຼຸບແລ້ວ ຍັງບໍ່ໄດ້ກິນເຂົ້າ ມາແຕ່ວຽກ. ຍັງບໍ່ໄດ້ກິນເຂົ້າ ໃຜແດ່ຍັງບໍ່ໄດ້ກິນເຂົ້ານີ້? ໃຜແດ່ຍັງບໍ່ໄດ້ກິນເຂົ້າເດ້? ຮະ? ເຂົາອາຍກ້ອງ. ເຂົາອາຍກ້ອງ. ໂອ້ຍ ບໍ່ອາຍ ຊິເປັນຫຍັງ? ມານັ່ງ ຊ່ວຍ ກັບມາສົ່ງລາວ. ເຈົ້ານະຊື່ນາງເຕີມເນາະ. ນາງຕຳ. ຮະ? ໂອ້ ນາງຕຳ. ໂດຍ. ຕຳບໍ່ ຫຼືເຕັມ? ຕຳ. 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 ເອີ ຕຳ ຕຳແຫ້ງ ຫຼືຕຳຂ້ອຍ? ຕຳຫຍັງ? ຕຳຫຍັງ? ຕຳບັກຫຸ່ງບໍ່? ຕຳບັກຫຸ່ງບໍ່? ຕຳບັກກ້ວຍ. ຕຳກ້ວຍ. ອັນນີ້ໝູ່ເຈົ້ານີ້ເຂົາຢ້ານເນາະ? ເຂົາຢ້ານ ເຂົາອາຍກ້ອງ. ເຂົາອາຍກ້ອງ. ເຈົ້າກໍອາຍບໍ່? ຂ້ອຍບໍ່ອາຍ. ບໍ່ອາຍ. ບໍ່ອາຍ. ເອີເນາະ ບໍ່ໄດ້ ເຮີ້ຍ ຈັກໜ່ອຍໃຫ້ນ້ອງພາໄປເບິ່ງເຮືອນນ້ອງໄປບໍ່? ໄປເລາະເຮືອນນ້ອງບໍ່? ໄກ ໄກບໍ່ນ້ອງ? ບໍ່ໄກ ຢູ່ລຸ່ມນີ້. ຂ້າມທາງ ໄປ ໄປບໍ່? ໄປ ໄປ ໄປເບິ່ງເຮືອນເຈົ້າໄປ. ມື້ໜ້າອ້າຍມາ ອ້າຍຊິມາຢ້ຽມ. ມາ ອ້າຍກັບອ້າຍໃຈ ບາງເທື່ອມີມາແວ່ຫຼິ້ນນຳ. ເອົາເຄື່ອງ ເອົາເຄື່ອງມາຝາກມາຕ້ອນ ມາຝາກ. ໄປນຳກັນເລີຍເຮີ້ຍ. ໄປ ໄປ ສາວໆ ໄປ ໄປເຮືອນໝູ່ເຈົ້າ. ເອີ ດຽວ ຢ່າພາ ຢ່າພາ ມັນຊິບໍ່ຫັກກວ່ານີ້ ລົງມາບາດດຽວນີ້. ເອົາລົງກໍໄດ້ ເອົາໄດ້ ລົງດູ ເປັນຕາຢ້ານມັນຫັກ. ຍ່າງເອົາກໍໄດ້. ຍ່າງເອົາກໍໄດ້ເນາະ. ໂດຍ. ໂອ້ ໂດດເລີຍ. ບ້ານຂ້ອຍມັນນ້ອຍເດ້. ຍ່າງໄປກໍໄດ້. ຍ່າງໄປບໍ່? ໄປເຮືອນນ້ອງ ມື້ໜ້າມາຊິມາແວ່ເຂົານ້ອງໆນະ ພໍໄດ້ອັນເຮັດກິດຈະກຳຮ່ວມກັນທຸກຄົນເນາະ. ປໍ ເຂົາແລ່ນ ເອົາ ແຊບໆ. ໃກ້ແຄມທາງນີ້ເລີຍ. ສະບາຍດີ. ໂດຍ ສະບາຍດີ. ເອີ ເຮືອນຊານຢູ່ນີ້ເນາະ ໃກ້ກັບແຄມທາງເລີຍເນາະ ອີ່ຫຼ້າເນາະ. ເອີ ເຈົ້າ ເຈົ້າ. ອັນນີ້ຄືເຮືອນນ້ອງທຸກຄົນເລີຍ ເຮືອນນ້ອງ. ອັນນີ້ກະແມ່ບໍ່? ເອີ. ໂອ້ ສະບາຍດີເດີແມ່ເດີ. ສະບາຍດີແມ່. ສະບາຍດີເດີ. ຫຍອກເລີຍ ສະບາຍດີແມ່ເຖົ້າ. ເຮືອນຊານນະ ເຮືອນຊານທຸກຍາກລູກເອີຍ. ໂດຍ ຄືກັນຫັ້ນແລ້ວ ຢູ່ໃສກະ ມີເຮັດໃຫ້ເຮົາຖ່າຍຮູບໜຶ່ງ ຕອນແລກອະ. ອະນຸຍາດເດີ ອີ່ຫຼ້າ. ມື້ນີ້ນະ ເຈົ້າມາແຕ່ກຣີດຢາງນີ້ ຈັກໂມງເຈົ້າມາ? ບໍ່ ຈັກໂມງເຈົ້າມາຮອດເຮືອນມື້ນີ້? 6 ໂມງເຊົ້າບໍ່? ໂດຍ. ໄປຕັ້ງແຕ່ 1 ໂມງນະ? ໂດຍ. ເອີ ໄປຕັ້ງແຕ່ 1 ໂມງ 6 ໂມງເຊົ້າກັບມາຮອດ ຈັກໂມງໄປ? ບັດນີ້ຊິໄປວຽກອີກຈັກໂມງ? ປະມານ 2 ໂມງ 1 ໂມງອີກ. ເອີ ໄປຫັ້ນໃດ? ໂດຍ. ຄັນມື້ໃດຝົນຕົກກະໄປຂີດບໍ່? ຝົນຕົກກະ ບໍ່ ນອນຢູ່ ເຮືອນ ນອນຢູ່ເຮືອນ. ໂດຍ. ມັນຂີດບໍ່ໄດ້ແມ່ນບໍ່? ໂດຍ. ພໍ່ກັບແມ່ກໍເຮັດວຽກກຣີດຢາງຄືກັນບໍ່? ໂດຍ ຂີດນຳກັນເລີຍ. ຂີດນຳກັນເລີຍ. ຂີດນຳກັນເລີຍເນາະ. ເດືອນໜຶ່ງ 3 ລ້ານສ່ຳກັນເບິດບໍ່? ບໍ່ ບັດຢາງລົດປະມານ 2 ລ້ານຊື່ໆ. ເອີ ຄັນຢາງບໍ່ຫຼາຍກະ ເຂົາກໍລົດເງິນລົງອີກບໍ່? ໂດຍ. ເອີ. ມັນເປັນກິໂລນະ ເຂົາຕິດເປັນກິໂລ ແບບໜ້ອຍໄດ້ໜ້ອຍ ໄດ້ໜ້ອຍ ຫຼາຍໄດ້ຫຼາຍ ເປັນກິໂລບໍ່? ໂດຍ. ເຂົາເອົາໄປຕິດເດ້ ບາດເຮົາເກັບແລ້ວ ເຮົາເອົາໄປຕິດແມ່ນບໍ່? ໂດຍ. ມັນເປັນກິໂລ ຄື ອັນນີ້ນ້ຳຈະໃສ່ນ້ຳນີ້ ນ້ຳໄດ້ເດ້ເນາະ ນ້ຳສ້າງບໍ່? ໄດ້ ເຂົາ ອີພໍ່ ຮະ? ເຮັດເອງ. ພໍ່ເຈົ້າຂຸດ ນ້ຳສ້າງ. ໂດຍ. ຂຸດເອງເລີຍ. ໂດຍ. ບັດມື້ລ້າງແລ້ງອາບນ້ຳໄດ້ບໍ່ ຫຼືວ່າໄປອາບນ້ຳຫ້ວຍ? ອາບນ້ຳຫ້ວຍ. ອາບນ້ຳຫ້ວຍ. ນ້ຳບໍ່ມີ ບໍ່ມີທໍ່. ນ້ຳບໍ່ມີທໍ່. ໂດຍ. ອໍ ພາກັນໄປອາບເບິດເລີຍ. ມັນເປັນນ້ຳສ້າງເນາະ. ໂດຍ. ເອີ. ເປັນນ້ຳສ້າງເນາະ. ຈັ່ງຊັ້ນເນາະ. ເຈົ້າ. ສາວໆກຳລັງຊິພາກັນໄປຫາຢູ່ຫາກິນ ກຳລັງໄປສອນ. ເອີ. ໄປຂີ່ລົດຈັກໄປເລີຍບໍ່? ມັນຢູ່ພຸ້ນເລີຍ. ໄປ. ສະບາຍດີລະ. ສະບາຍດີ. ເອີ ຊິໄປລົງຢູ່ໃສນີ້? ເອີ ລົງໜອງບໍ່? ອັນນີ້ເອື້ອຍເຈົ້າບໍ່ ອັນນີ້ນະນາງ? ເອື້ອຍເຈົ້າເນາະ. ອັນຈູນີ້ກໍຊິມາສອນຄືກັນບໍ່? ມາອາບນ້ຳ. ອີຫຼ້າເຈົ້າມາສອນນີ້ຄູ່ມື້ບໍ່ນາງ? ບໍ່ ບໍ່ເນາະ. ແຕ່ວ່າຫາຢູ່ຫາກິນປົກກະຕິກໍຫາແຖວນີ້ເນາະ. ນີ້ເປັນບ່ອນ ຫາໜໍ່ໄມ້ແດ່. ໜໍ່ໄມ້ແດ່ບໍ່? ໂດຍ. ອັນນີ້ນ້ອງຕຳເດີທຸກຄົນເດີ. ດຽວມື້ໜ້າເຮົາຊິຍັງໄດ້ມາຫານ້ອງຫຼາຍໆເທື່ອຢູ່. ອີຫຼ້າ ແມ່ນຫຍັງ ນ້ອງຂ້ອຍກັບນ້ອງເອື້ອຍແບບລູກນ້າບ່າວ. ລູກນ້າບ່າວ. ໂດຍ. ເຈົ້າຊິສອນ ສອນຢູ່ໜອງນີ້ບໍ່ນາງ? ສອນຢູ່ນີ້ບໍ່? ກໍສອນຢູ່ຫ້ວຍ. ຢູ່ຫ້ວຍກັບຢູ່ໜອງອັນໃດໄດ້ຫຼາຍກວ່າກັນລະ? ຢູ່ໜອງ. ເອີຍ ອີຫຼ້າ ເຈົ້ານ້ອຍຈະໃຫ້ເຂົາອາບໄດ້ບໍ່? ໃຫ້ເຂົາຂຶ້ນມາກ່ອນໄດ້ບໍ່ເດັກນ້ອຍ? ໄກບໍ່ລະ ບ່ອນເຈົ້າສອນ ບ່ອນເຈົ້າເຮັດນະ? ບ່ອນສວນຢາງພາລາທີ່ນ້ອງເຮັດຫັ້ນ. ຂຶ້ນກ່ອນລູກ. ຕອນນີ້ນ້ອງກຳລັງລົງໄປເດີ ລົງໄປສອນ. ສອນແບບນັ້ນໂລດບໍ່ອີຫຼ້າ? ສອນແບບນັ້ນໂລດບໍ່? ນ້ອງໆສອນແບບນີ້ໄດ໋. ເປັນໜອງເນາະ ໜອງປ່ອຍປາບໍ່ນີ້ບໍ່ລະ? ປາໝົດເຂົາລັກ. ໝົດເຂົາລັກ. ປາໝົດເຂົາລັກ. ເຄີຍປ່ອຍຢູ່ບໍ່ປານະ? ປ່ອຍຢູ່. ໝົດເຂົາລັກກິນ. ແບບນັ້ນເນາະ. ອັນນີ້ວິຖີຊີວິດຂອງຄົນທາງເຂດນີ້ມັນເປັນແບບນີ້ເດ້. ມັນເປັນວັດທະນະທຳຂອງເຂົາເຈົ້າ. ແຕ່ກ່ອນນະມັນບໍ່ມີດອກໜອງແບບນີ້ ເຂົາເຈົ້າມີແຕ່ເຮັດໃນສວນ ໃນຫ້ວຍ ແຕ່ດຽວນີ້ນະ ເອົາເບິດ ຕັກແບບນັ້ນເນາະ ຕັກແບບນັ້ນເລີຍ. ອີຫຼ້າຫາຫອຍບໍ່ ຫຼືຫາປານີ້? ຫາປາ ຫາຫອຍ ຫາ ເອົາໝົດ ເຮັດຫຍັງເອົາໝົດ ຕົວໃດທີ່ມັນໄດ້ ເຮັດຫຍັງເອົາໝົດເນາະ. ຢູ່ແຄມດອກ ມັນຢູ່ແຄມຍາມນີ້. ນີ້ມັນຢູ່ແຖວຫົກໆນີ້ອີຫຼ້າ ແຖວຫົກໆນະມັນຢູ່. ເດີ ຜູ້ດຳແກ້ເສື້ອບໍ່ລົງກໍຢ່າ ຜູ້ດຳ ຈອນ ເລ່ນຈອນ ຈອນ ບໍ່ລົງກໍຢ່າລະ. ນີ້ເດ້ ເຫັນບໍ່ ມັນຢູ່ແຄມນີ້ລະ ມັນຮ້ອນເດ້. ປາເຕັ້ນ ປາເຕັ້ນ ໃສ່ປາໃສ່. ມັນໂດດໜີເມື່ອກີ້ນີ້ໂລດ. ໄດ້ອັນນັ້ນເນາະ ເອີ້ນຫອຍເນາະ. ຫອຍນີ້ຫຼາຍເນາະ ຫອຍເນາະ. ບໍ່ ພາສານ້ອງນີ້ເວົ້າຫຍັງ? ພາສານ້ອງເວົ້າແນວໃດ? ຫອຍກະລໍບໍ່? ກະລໍ. ໂດຍ. ກະລໍ. ກະລໍ. ນີ້ເດ້ ຫາເບິ່ງຍາກໄດ໋ບັດນີ້ເຮີ້ຍ. ຄັນລາວສອນເອົາໄປນະ ຄືຢູ່ເປັນຕາໄດ້ຢູ່ປາ. ນັ້ນ ປໍ ຫອຍຫຼາຍເນາະຫຼານເນາະ. ບໍ່ໃສ່ໝວກເລີຍ. ຫອຍຫຼາຍເນາະ ແດດ ບໍ່ມີໝວກ. ແຮງເພິ່ນຊິໄດ້ເນາະ ແດດນີ້. ພາສາພລາບລູ ເອີ້ນວ່າກະລໍ ຫອຍ ໜໍ່ໄມ້ນີ້ບັງ. ລົງຫງາຍເລີຍພຸ້ນນະ. ສອນແບບນີ້ບໍ່? ບໍ່ແມ່ນບໍ່ສອນແບບນີ້. ແລ້ວແຕ່ຖະໜັດ. ສອນແບບນີ້ ເຈົ້າໄປສອນແບບນັ້ນ. ສອນເອົາເທື່ອລະໜ້ອຍ ເທື່ອລະໜ້ອຍເນາະ ຫອຍນີ້ລະ. ແມ່ນບໍ່? ແບບນີ້ລະວ່າສອນ. ແລ້ວ ໄດ້ທຸກສູດ. ປາບໍ່? ໂຕຫອຍນີ້ຫຼາຍເນາະ ຫອຍເນາະ. ຫອຍຈູບນີ້ບໍ່ເວີຍ. ເຂົາເຈົ້າລ້ຽງປາໃຫ້ແດ່ ແຕ່ມັນໄປນີ້ ເຂົາເບິ່ງ ນ້ຳຖ້ວມບໍ່ຈັກ. ບໍ່ ເຂົາມາລັກຢູ່ແຄມທາງນະ ເຂົາມາລັກ. ນ້ຳຖ້ວມບໍ່ແຖວນີ້? ໂດຍ. ຖ້ວມບໍ່? ມັນບໍ່ຖ້ວມຫຼາຍ ເຂົາໝົດຄົນລັກເອົາ. ຄົນລັກ. ຕາຍເນາະ ຄົນກໍ ດຸໄດ໋ລະວ່າຢູ່. ມາວຽກເມື່ອຍໆ ມາຫາກິນຕໍ່. ຮູ້ແລ້ວ ມື້ໜ້າມາແວ່ເຮືອນຫຼັງນີ້ເດີ ແວ່ຫານ້ອງເດີພີ່ນ້ອງ. ນ້ອງເພິ່ນເວົ້າ ເພິ່ນເຂົ້າໃຈກັນແດ່ ພີ່ນ້ອງເພິ່ນເວົ້າເປັນ. ນີ້ມາມື້ໜ້າຈຶ່ງຫາຊື້ຄວາມສົງສານມາໃຫ້ນ້ອງນີ້ພີ່ນ້ອງ. ວິຖີຊີວິດຂອງເພິ່ນນະທຸກຄົນ ຫຼັກໆກໍຄືຫອຍຫັ້ນແຫຼະ ອັນອື່ນກໍພວກກຸ້ງພວກຫຍັງກໍມີຢູ່ບໍ່ອີ່ຫຼ້າ? ກຸ້ງ. ໂຕນີ້ຫາເປັນໜອງ ມັນເກີດທຳມະຊາດບໍ່ ຫຼືວ່າແຕ່ກີ້ມາແລ້ວຕົກເອົາວະ? ບໍ່. ທຳມະຊາດເລີຍ. ໂດຍ. ຄຸມໂບມບໍ່ຈັກ ເຮັດຄຸມໂບມແຫຼະ ເບິ່ງຄື ເຂົາຈົກໄດ໋ ປານຄັນຂ້າງໃນ. ເອີ ບົມ ຄຸມບົມ. ເຄີຍປ່ອຍປາຈັກເທື່ອນີ້ລະ? ສອງເທື່ອນີ້ແຫຼະ. ຄຸມບົມຫຍັງ? ໝານຢູ່ບໍ່? ບໍ່ໄດ້ຊ້ຳ ໄດ້ແຕ່ບັກຫອຍເນາະ ໄດ້ແຕ່ບັກຫອຍ. ໃສ່ເບິ່ງດູຫອຍນີ້ລະ ໄດ້ຫຼາຍແລ້ວບໍ່? ອ້າຍເບິ່ງແດ່ເດີ ອ້າຍບໍ່ເຫັນ. ເອີ ລົງແປັບດຽວໜຶ່ງເນາະອີ່ຫຼ້າເນາະ. ໂອ້ ໄດ້ຫຼາຍເຕີບເດ້ ຫຼາຍເຕີບແລ້ວເດ້. ເປັນໄດ້ຫາຢູ່ຫາກິນ ເຂົາເຈົ້າຫາກິນເພນໄດ້ເດ້ເນາະ. ເອີ ອີນາງ ມາເບິ່ງດູ ໄດ້ຢູ່ບໍ່ອີ່ຫຼ້າ? ເອີ ກລໍເນາະ. ໂອ້ ໄດ້ຮອດກຸ້ງໄດ້ນີ້. ອັນຜູ້ນີ້ເປັນເອື້ອຍບໍ່? ເອື້ອຍຄິງໆບໍ່? ເອີ ເອື້ອຍລູກປ້າ. ສອນເຄີຍຖືກປາໃຫຍ່ຢູ່ບໍ່? ບໍ່ເຄີຍ. ເຄີຍ. ປາໝົດແລ້ວ. ມັນໝົດເຂົາເອົາເນາະ ປາເນາະ. ເອົາ ສະບາຍດີ FC ນີ້ລະ. ສະບາຍດີ. ອ້າຍກັບກໍໄດ້ລະເດີ. ເອົາ ຢູ່ດີມີແຮງເດີນາງເດີ. ຫາກິນກັບ ເອົາ ນ້ອງດຸໝັ່ນຫຼາຍທຸກຄົນເລີຍ.